ສະບາຍດີ ສຸກສະບາຍດີ ເຊົ້າວັນໃໝ່ເນາະ ເປັນເຊົ້າວັນທີ 1 ຂອງເດືອນ 3 ລາວເນາະ ເດືອນ 2 ສາກົນ. ນີ້ລະ ກຳລັງຊິໄດ້ ອັນນ່າ ກະກຽມເນາະ ກະກຽມຊິແຫ່ປາສາດເຜິ້ງເດີ ແຫ່ປາສາດເຜິ້ງ ແຫ່ປາສາດເຜິ້ງ. ປີນີ້ເພິ່ນຊິແຫ່ຕອນເຊົ້າເດີ ປົກກະຕິແລ້ວກະເພິ່ນໄດ້ແຫ່ຕອນແລງ ແຕ່ປີນີ້ລະເພິ່ນໄດ້ປ່ຽນເປັນຕອນເຊົ້າ. ມາເບິ່ງມາຊົມນຳກັນ. ນີ້ລະເພິ່ນ ຂອບຄຸນຍາດໂຍມເພິ່ນເນາະ ເພິ່ນໄດ້ຂາຍຂັນໝາກເບັງດອກໄມ້ ຄອຍຮັບຕ້ອນເນາະ ແຂກຕ່າງດ້າວເຂົ້າຕ່າງໄກມາແຫ່ປາສາດເຜິ້ງເນາະ. ເພິ່ນແຫ່ຕອນເຊົ້າເດີ ປີນີ້ເດີ. ໄຊ ຈາກບ້ານໂຮງໄຊເນາະ ເມືອງປາກຊັນ ແຂວງບໍລິຄຳໄຊ ມີປັດໄຈ 100,000 ກີບ ແລະກະມີສັດທາຄອບຄົວ ນາງປ້ອມ ບ້ານຈອມປ້ອມ ຈຸມວົງ ບ້ານປາກເປ້ງເນາະ ເພິ່ນນັ່ງຢູ່ພຸ້ນເນາະ ເພິ່ນປະກອບສ່ວນໂມທະນາ ມີປັດໄຈ 100,000 ກີບ 100,000 ກີບ. ແລະມີສັດທາຄອບຄົວແມ່ທອງຄຳພາ ບ້ານນາຍາຫວາຍ 50,000 ກີບ ໄດ້ຮັບແລ້ວ ໂມທະນາສາທຸ ບຸນຄຳບຸນຊູ ຢູ່ດີມີແຮງ ໂຊກດີ ໝາກຄຳລ່ຳລວຍກັນເດີ. ແລະມີສັດທາຄອບຄົວແມ່ສຸໄລວັນ ບ້ານນາຍາຫວາຍ 50,000 ກີບ ສາທຸ ບຸນຄຳບຸນຊູ ຢູ່ດີມີແຮງເດີ ໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາເນາະ. ເອົາ ເອົາ ບາດນີ້ປະຕິບັດຂະບວນເພິ່ນໃກ້ຊິຮອດແລ້ວເດີ ຢູ່ທາງມຸງໜ້າທ່າກາຈະຍັງໜ້ອຍໜຶ່ງເນາະ ຖອຍຫຼັງໜ້ອຍໜຶ່ງ ເພາະວ່າຂະບວນມັນຈະຢູ່ທາງໜ້າ ສ່ວນທາງໜ້າກໍຍັງມາເບື້ອງຊ້າຍກໍໄດ້ເນາະ ເນາະ ທາງໜ້າເບື້ອງ ທ່າເບື້ອງໃຕ້ກໍ ເພາະວ່າມາເຕົ້າລວມຢູ່ວ່າ ທາງເພິ່ນຊິມາທຳບຸນກ່ອນເນາະ ເພິ່ນຊິອອກຈາກເຮືອນຍັບໆເນາະ ຂໍອະນຸຍາດປາກຄຳນຳພໍ່ນຳແມ່ເດີ. ແລ້ວກໍມີສັດທາຄອບຄົວນາງອົງ ບ້ານນາຍາຫວາຍ 20,000 ກີບ ເອົາ ສາທຸ ເອີ ສູ້ຢູ່ດີມີແຮງ ໂຊກຂຶ້ນໝານຄຳ ລ່ຳລວຍໝັ້ນຍືນ ໝັ້ນຍືນເດີ. ແລະມີສັດທາຄອບຄົວທ້າວຄຳສະຫວັນ ອຸດົມສຸກ ມາຈາກບ້ານໜອງສະໂນຄຳ ສີໂຄດຕະບອງ ນະຄອນຫຼວງວຽງຈັນ ມີປັດໄຈ 300,000 ກີບ ນະ ຮັບໄດ້ເດີ ໂມທະນາສາທຸ. ແລະມີສັດທາຄອບຄົວນາງແສງທິບ ສັນຍາລັກ ບ້ານນາໂອ ໂມທະນາ 50,000 ກີບ ແລະມີສັດທານາງໃຈສະຫວັນ ແສງສຸວັນນາ ພ້ອມຄອບຄົວ ມີຕົ້ນໜຶ່ງຕົ້ນ ຈຳນວນປັດໄຈ 200,000 ກີບ ໂມທະນາມາຈາກບ້ານລາວໂພຄາມ ແລະຮັບໄປເດີ ໂມທະນາສາທຸ. ຄອບຄົວພໍ່ສາລີ ແກ້ວບຸນຕາ ບ້ານນາບົງ ເມືອງທ່າແຂກ ແຂວງຄຳມ່ວນ ໂມທະນາມີປັດໄຈ 100,000 ກີບເດີ ກີບໃສ່ມືອ້ອຍຊ້ອຍ ຍໍຂຶ້ນໃສ່ຫົວສາທຸ ຈຳນວນປັດໄຈ 120,000 ກີບ ມາຈາກບ້ານໂພນສະໜາມ ມີສັດທານາງວັນປະເສີດ ວໍລະສາ ໄປຫາຈະຖ່າຍໃຫ້ຂ້ອຍແດ່ ຮະ ບີບໃຫ້ຂ້ອຍແດ່ ຂ້ອຍຈະຖ່າຍຮູບແດ່. ເປັນຫຍັງ ບໍ່ເປັນຫຍັງ. ບໍ່ໃຫ້ຂຶ້ນເທິງແທ່ນພະທາດ ບໍ່ໃຫ້ຂຶ້ນໄຫວ້ພະທາດເດີ ຕອນທີ່ຄະນະການນຳ ຄູບາອາຈານແຫ່ປາສາດເຜິ້ງເນາະ ຂໍອະນຸຍາດ. ແລະຈະຂໍອະນຸຍາດອ່ານຊື່ເຈົ້າພາບໜ້ອຍໜຶ່ງເດີ ແລະສັດທາມາຈາກພູມອງແຂວງຄຳມ່ວນ ມີຕົ້ນໜຶ່ງຕົ້ນ ພ້ອມດ້ວຍພະນັກງານແພດໝໍໃນເບີຂອງເພິ່ນ ຜູ້ຮ່ວມປັດໄຈທັງໝົດມີຢູ່ 2,260,000 ກີບ 2,260,000 ກີບເນາະ ມາຈາກພູມອງແຂວງຄຳມ່ວນ ແລະກໍມີສັດທາໂມທະນາບຸນມື້ນີ້ ກໍມີສັດທາຄອບຄົວແມ່ໄພສະໝຸດ ລັດຕະນະສະໄໝ ໄດ້ຖວາຍພາເຂົ້າແປດພາ ພ້ອມດ້ວຍບາດປັດໄຈແປດບາດ ລວມມູນຄ່າທັງໝົດນີ້ແມ່ນ ມີຢູ່ 5,200,000 ກີບ 5,200,000 ກີບ ສັດທາຄອບຄົວຍາແມ່ໄພສະໝຸດ ລັດຕະນະສະໄໝເນາະ ພາເຂົ້າແປດພາ ບາງແປດບາງ ຖວາຍໃຫ້ແກ່ພໍ່ແມ່ຄູບາອາຈານເດີ ແລະກໍມີສັດທາມາຈາກເມືອງຄູນຄຳ ມີຜາສາດເຜິ້ງໜຶ່ງຫຼັງເນາະ ມີຕົ້ນສັດທາພີ່ນ້ອງ ຍາພໍ່ຍາແມ່ຊາວເມືອງຄູນຄຳ ມີຜາສາດເຂົ້າປູກແດ່ ແລະກໍລວມປັດໄຈທັງເບິດມີຢູ່ 4,057,000 ກີບ 4,057,000 ກີບເດີ ມາຈາກເມືອງຄູນຄຳ ແລະກໍມີສັດທາແມ່ອອກໃບຄຳ ບ້ານລາວໂພຄຳ ມີປັດໄຈ 100,000 ກີບ ແລະກໍສັດທາຄອບຄົວແມ່ຢູ່ບ້ານປາກເປັງ 50,000 ກີບ ເລື່ອງຈະແຖມແຫ່ງຂະບວນ ຕໍ່ຍອດມາອີກ 100,000 ກີບເດີ ສາທຸ ທຳບຸນສູ່ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ ສັດທາຄອບຄົວແມ່ເກສອນ ມາຈາກບ້ານບົກ ເມືອງສີພູໄຄ ໂມທະນາ 100,000 ກີບ. ຖືເປັນສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ງພາຂວັນພາເຂົ້າ ເອົາກັນເຂົ້າແຂນເພິ່ນຂວັນ ມາເດີ ມາເດີ ຂວັນເອີຍ ມາເດີ ມາເດີ ຂວັນເອີຍ ມາເດີ ມາເດີ ໂດຍ ໂດຍ ສັດທາຄອບຄົວເອີຍ ອອກມາເດີ ຈັນເດ ອອກມາເດີ ຈັນ ຈັນ ຈັນນິວົງເນາະ ມາຈາກບ້ານສອງໃຕ້ ບ້ານສົມຫວັງໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ ໂມທະນາມີປັດໄຈ 100,000 ກີບເດີ ສາທຸ ມານີ້ກຽມຂະບວນເດີ ເດີ ບໍ່ຢາກຟັງສຽງກອງສຽງແຄນຈັກການໃຫ້ມັນໄດ້ບໍ່ ສະບາຍດີ ພອນງາມເນາະ ພອນງາມເນາະ. ຂອບຄຸນຄ່ະ. ໂອ້ຍ ມີແຕ່ຜູ້ສວຍໆງາມໆເນາະ ນັ່ງຟ້ອນນັ່ງລຳນີ້ກໍໄດ້ ສະບາຍດີ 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 ສະບາຍດີໝົດທຸກຄົນ ມີແຕ່ຜູ້ສວຍໆງາມໆເນາະ. ສ່ຽວ ສະບາຍດີສ່ຽວ. ມາອີກແລ້ວເນາະ. ໂດຍ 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 ເອົາໃຫ້ເຕັມທີ່ ເອົາໃຫ້ເຕັມທີ່ ຂໍເຊຍແຮງຈິດແຮງໃຈໃຫ້ເດີ ຢູ່ດີມີແຮງ ເຈົ້າ ປີໃໝ່ນີ້ມີສຸຂະພາບເຂັ້ມແຂງແຂງແຮງເດີ. ໃຈຫຼາຍໆ ເຈົ້າຄືກັນເດີ. ໂດຍ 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 ສະບາຍດີ ສະບາຍດີ ປີໃໝ່ເນາະ ຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງເດີ. ເຊັ່ນດຽວກັນ. ໂດຍ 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 ໂດຍ.